ກອງປະຊຸມພົບປະແລກປ່ຽນສະພາບປະຈຳປີ 2025 ຂອງກອງບັນຊາການທະຫານແຂວງຫຼວງພະບາງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບກອງບັນຊາການທະຫານແຂວງເຊີນລາ ແຫ່ງສາທາລະນະລັດ ສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນໃນທ້າຍອາທິດຜ່ານມາ. ມີສະຫາຍພັນເອກ ທອງລາ ໄຊຍະວົງສັກ ຫົວໜ້າຄັນທະຫານກອງບັນຊາການທະຫານແຂວງຫຼວງພະບາງ ແລະ ສະຫາຍພັນເອກ ຊາ ມິງເງຍ ຫົວໜ້າການເມືອງກອງບັນຊາການທະຫານແຂວງເຊີນລາ ເປັນຫົວໜ້າຄະນະທັງສອງຝ່າຍ. ໃນກອງປະຊຸມ, ຄະນະຜູ້ແທນທັງສອງຝ່າຍໄດ້ຜັດປ່ຽນກັນຂຶ້ນລາຍງານສະພາບ, ຈຸດພິເສດ, ທີ່ຕັ້ງ, ການພັດທະນາເສດຖະກິດສັງຄົມ, ການເຄື່ອນໄຫວຕ້ານ ແລະ ແກ້ໄຂໜໍ່ແໜງທີ່ຈະກໍ່ໃຫ້ເກີດຄວາມບໍ່ສະຫງົບ, ບັນຫາປາກົດການຫຍໍ້ທໍ້ຕ່າງໆພາຍໃນແຂວງຂອງຕົນ ແລະ ບາງບັນຫາທີ່ສົ່ງຜົນກະທົບຕໍ່ສອງປະເທດ ເພື່ອພ້ອມກັນຄົ້ນຄວ້າຕີລາຄາເພື່ອປັບປຸງ ແລະ ຫາວິທີແກ້ໄຂ, ໂດຍສະເພາະແມ່ນການຄ້າຂາຍຜິດກົດໝາຍ, ຄົນເຂົ້າອອກເມືອງຜິດກົດໝາຍ, ເພື່ອພ້ອມກັນເພີ່ມທະວີສຶກສາອົບຮົມການຄຸ້ມຄອງພົນລະເມືອງໃຫ້ມີສະຕິຕື່ນຕົວ, ເຄົາລົບກົດໝາຍ ແລະ ຮີດຄອງປະເພນີຂອງສອງປະເທດ, ເພື່ອແນໃສ່ເຮັດໃຫ້ສະພາບພາຍໃນມີຄວາມສະຫງົບປອດໄພ 100%. ສືບຕໍ່ສ້າງສາຍພົວພັນຂອງສອງພັກສອງລັດ, ສອງກອງທັບລາວ-ຫວຽດນາມ, ຫວຽດນາມ-ລາວ, ເພີ່ມທະວີສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຢ່າງມີປະສິດທິຜົນ, ເພື່ອຮັບປະກັນຄວາມໝັ້ນຄົງ, ສະຖຽນລະພາບທາງດ້ານການເມືອງ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການພັດທະນາເສດຖະກິດສັງຄົມຂອງສອງແຂວງ, ໂດຍສະເພາະກອງບັນຊາການທະຫານແຂວງຫຼວງພະບາງ ແລະ ກອງບັນຊາການທະຫານແຂວງເຊີນລາ ໃຫ້ຂຽວສົດງົດງາມ ແລະ ໝັ້ນຄົງທະນົງແກ່ນຕະຫຼອດໄປ. ຈາກນັ້ນກໍໄດ້ເຊັນບົດບັນທຶກຊ່ວຍຈຳລະຫວ່າງກອງບັນຊາການທະຫານແຂວງຫຼວງພະບາງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບກອງບັນຊາການທະຫານແຂວງເຊີນລາ ສາທາລະນະລັດ ສັງຄົມນິຍົມຫວຽດນາມ.